ອັນນີ້ຈະເປັນພູຊ້າງເດີທຸກຄົນເດີ ເຂົາເອີ້ນວ່າພູຊ້າງ. ລ້ຽງຄວາຍບໍ່? ບ້ານຕາເຊຍ. ໂອ້ ຫອມເນາະ. ຫອມບໍ່? ຫອມ. ນ້ຳປາໂລມາຄຳ ຫອມ. ຢູ່ເຂດນີ້ຈະເປັນພູທີ່ສູງກວ່າໝູ່ແລະໜ່ວຍນີ້ ເຂົາເອີ້ນວ່າພູລະເຊິນ. ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນສູ່ໝູ່ບ້ານໃໝ່ພະບັງນະ. ໃນລະຫວ່າງການເດີນທາງອອກຈາກພະບັງ ເຮົາຊິໄປກັນຢູ່ທີ່ຕະເປືອມື້ນີ້ນະ. ເດີນສາຍທາງລັດຈາກບ້ານໃໝ່ ຫຼື ເຂດພະບັງ ລັດໄປສູ່ກຸ່ມບ້ານຕະເປືອ ແລ້ວກະກຸ່ມບ້ານລະໂກ ໄດ້ຊິເມືອທາງຕາດສະແລນທຸກຄົນ ໂຄ້ງເຊື່ອບັນດົງສະຫວັນນະ. ເສັ້ນທາງການເດີນທາງຊຸມເຮົາຍັງຍາວໄກ ແຕ່ມື້ນີ້ມາແວະ ພາທຸກຄົນມາແວະຊົມພາບທຳມະຊາດນະ ຢູ່ທີ່ຜືນໄຮ່ແຫ່ງໜຶ່ງຂອງພີ່ນ້ອງຊາວບ້ານໃໝ່ ບ້ານໃໝ່ທ່າແດງທຸກຄົນນະ. ນີ້ເບິ່ງເອົາກວ່າພຸ້ນນະ ເສັ້ນທາງພະບັງຢູ່ທາງພຸ້ນ ຫ່າງຈາກພະບັງມາກໍປະມານ 3-4 ຫຼັກນີ້ແຫຼະ. ນີ້ ອັນນີ້ຈະເປັນໄຮ່ທີ່ວ່າກວ້າງຂວາງເລີຍ ທ່າມກາງທຳມະຊາດທີ່ງົດງາມທຸກຄົນເອີຍ. ເວລາຕອນນີ້ກໍ 8 ໂມງ 9 ໂມງເຊົ້າແລ້ວ. ນີ້ ທະເລໝອກຍັງບໍ່ທັນຫາຍໄປ ຍັງມີເຫັນຄວັນຝົນຢູ່ທຸກຄົນ. ອັນນີ້ຈະເປັນພູຊ້າງເດີທຸກຄົນເດີ ເຂົາເອີ້ນວ່າພູຊ້າງ. ໂດຍ ພູນີ້ກໍຈະຍາວຢຽດໄປເດີພຸ້ນແຫຼະ ມາແຕ່ບ້ານກະດໍພຸ້ນໃດ໋ ເຊື່ອມຕໍ່ກັບບ້ານທ່າຜິງ ແລ້ວກໍເຊື່ອມຕໍ່ກັບໝູ່ບ້ານຕ່າງໆ ບ້ານນ້ຳໂທນພຸ້ນແຫຼະ. ເຂົາເອີ້ນວ່າຂົງເຂດນີ້ທຳມະຊາດມັນຈະງົດງາມ ແລ້ວຜືນໄຮ່ຂອງຊາວບ້ານນີ້ ເຂົາເຈົ້າຈະຖາງກັບໄປກັບມາເດ້ ໄຮ່ນີ້. ປີນີ້ເຂົາຖາງປີນີ້ ປີຕໍ່ໄປ ປີໜ້າປີຮືເຂົາຈະກັບມາຖາງອີກເທື່ອໜຶ່ງ. ນີ້ ເຂົາເຈົ້າກໍປຸກຖຽງກະປອກກະແປກວ່າ ຢູ່ພຸ້ນ ຢູ່ພຸ້ນຖຽງໜຶ່ງ ຢູ່ນີ້ຖຽງໜຶ່ງ ແລ້ວກໍຕາມໂນ້ນໆໄປພຸ້ນກໍຖຽງໜຶ່ງ. ບາງຄົນກໍປູກໄມ້ວິກແດ່. ສິ່ງທີ່ເຮົາເຫັນນັ້ນຄືສວນໄມ້ວິກຂອງບໍລິສັດຊັນເປເປີ ມາແຈກຢາຍເອົາເບນມາເຮີ ຄ່າບຳລຸງຮັກສາກະເຂົາໄລ່ເປັນຕົ້ນໜຶ່ງ 3000 ກີບຕໍ່ຕົ້ນນະ. ເຈົ້າຂອງໄຮ່ຈະເປັນຜູ້ດູແລຮັກສາ ເປັນຜູ້ຖາງຫຍ້ານະ ຈົນຮອດມື້ຕັດທຸກຄົນ ເຂົາໄລ່ເຮີເທົ່ານັ້ນ. ຜຸຍໄປຊັ້ນ ບໍລິສັດເພິ່ນມາສົ່ງມາເຮີເອງ. ນີ້ ປູກເຂົ້າເຊີແລ້ວກະປູກມັນຕົ້ນໄປ ເພີ່ມມີເຮີພື້ນທີ່ປ່າວ່າງ. ຫູດເຂົ້າໄຮ່ແລ້ວ ກ່ຽວເຂົ້າໄຮ່ແລ້ວ ປີຕໍ່ໄປກໍກາຍເປັນສວນມັນຕົ້ນ ແລ້ວເຂົາເຈົ້າກໍຫຼົກມັນຕົ້ນນີ້ໄປຂາຍ ແລ້ວປີຕໍ່ໄປກໍຫຍັບໆໄປທາງ ກັບໄປກັບມາ ເຂົາເອີ້ນວ່າໄຮ່ໝູນວຽນທຸກຄົນເດ້ນະ. ເຂົ້າກັບບາງຄົນກໍເຊີເຂົ້າງັນ ບາງຄົນກໍເຊີເຂົ້າດໍ ພວກເຂົ້າດໍກໍເລີ່ມສຸກແລ້ວນະ. ອັນນີ້ຄືວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ ໂດຍສະເພາະຄືເຜົ່າບຣູ ຢູ່ທີ່ໝູ່ບ້ານພະບັງນະ. ຜູ້ບາງຄົນກໍຖາງ ຜູ້ຢູ່ຈອມພູ ເຫັນບໍ່? ອັນນີ້ເຂົາເອີ້ນວ່າພູຊ້າງ ພູຊ້າງຊິມີເຂດແດນຕິດຈອດກັບພຸ້ນໄດ໋ ບ້ານລະວິກລະເວີນພຸ້ນໄດ໋ ໄປນີ້ໄດ້ໄກໄດ໋ ຈະຮອດພຸ້ນແຫຼະ ຫ້ວຍແຮດ ຮອດບ້ານເຫາະກະລາຍ ເມືອງວິລະບູລີ. ເສັ້ນທາງໂຕນີ້ ພູໂຕນີ້ຈະເປັນພູທີ່ກວ້າງໃຫຍ່ເລີຍ ມີຜູ້ເລີໄປຫາຢູ່ຫາກິນ ມີບ້ານຄົນຢູ່ແຖວນີ້ ເປັນປ່າດົງດິບທຸກຄົນ ມີຜູ້ເລີເຮົາໄປຫາຢູ່ຫາກິນເນາະ ຢູ່ພື້ນທີ່ພີ້ ເປັນພື້ນທີ່ທີ່ເປັນປ່າທີ່ກວ້າງໃຫຍ່ນະ. ເອົ້າ ບາດນີ້ເຮົາກະຊິໄດ້ເດີນທາງຕໍ່ ພາບ່າວຕຸກໄປພຸ້ນແຫຼະ ພຸ້ນ ໄປສຳຜັດກັບບັນຍາກາດຢູ່ທີ່ບ້ານຕະເປືອບາດນີ້. ຈັດໄປເລີຍ ໄປ ຫາຜູ້ສາວນ້ອຍຢູ່ພຸ້ນກ່ອນ ປັບໝາກສິບກ່ອນຈັກບາດ. ລ້ຽງຄວາຍບໍ່? ບ້ານຕາເຊຍ. ໂອ້ ຕໍ່ໜ້າໄປນີ້ກໍຈະເປັນໝູ່ບ້ານໃໝ່ທ່າແດງທຸກຄົນເອີຍ ຫຼືເຂົາເອີ້ນວ່າບ້ານໃໝ່ພະບັງ. ນີ້ ອັນນີ້ກໍຈະເປັນພູທີ່ວ່າມີສາງນ້ຳມັນແຕ່ຍຸກສົງຄາມທຸກຄົນເອີຍ. ຫຼາຍປີແລ້ວ ບ່າວສີຫອມບໍ່ໄດ້ເຂົ້າໄປເບິ່ງສາງນ້ຳມັນນີ້ ໄປເບິ່ງເທື່ອໜຶ່ງແລ້ວ. ແລະດ້ານຊ້າຍມືນີ້ກໍຈະເປັນແມ່ນ້ຳເຊບັງເຫງ ກໍມີພູທີ່ງົດງາມ ເອົາໄວ້ໃຫ້ພໍ່ແມ່ພີ່ນ້ອງ ນັກທ່ອງທ່ຽວຜູ້ຄົນກາຍໄປກາຍມາ ເພິ່ນໄດ້ຮັບຊົມບັນຍາກາດໃນຍາມເດີນທາງເນາະຄົນເອີຍ. ໂອ້ຍຢາ ໂອ້ ມີຮ້ານເນາະ ບາດນີ້ເນາະ. ຊື້ເຄື່ອງແດ່ ຊື້ເຄື່ອງ ຂາຍໄປເລີຍເດ້ນີ້ ຂາຍໄປເລີຍເດ້. ຂາຍຂະໜົມບໍ່? ໂອ້ຍ ອາຍເຮັດຫຍັງ? ບໍ່ຕ້ອງອາຍ ບໍ່ຕ້ອງອາຍ ຊິຊື້ເຄື່ອງຊອຍນີ້. ຫຍັບອອກມາພີ້ ຊື້ນ້ຳນະ ຊື້ນ້ຳຊື້ນະ. ບໍ່ຢາກຖ່າຍ ອ້າຍພີ້ຢາກຖ່າຍ. ລັດທະພຸດ ລັດທະພີ້. ເຈີຜູ້ສາວອີກແລ້ວ. ນີ້ຂາຍນ້ຳດື່ມນີ້ບໍ່? ຂາຍນ້ຳດື່ມນີ້ບໍ່? ນີ້ຮຽນໜັງສືບໍ່? ຮຽນບໍ່? ຈົບແລ້ວ ຈົບແລ້ວ. ຈົບ ມ.7 ບໍ່? ຈົບວິຊາຊີບ. ໂອ້ ຮຽນວິຊາຊີບລະ? ຍັງບໍ່ທັນຮຽນ ບໍ່ທັນຮຽນ. ຫາກັນຈົບນີ້ບໍ່? ຈົບຢູ່ໃສ? ຈົບຢູ່ໃສ? ພະບັງ. ຈົບຢູ່ນີ້ລະກະ ພໍດີອັນ ຮຽນຕໍ່ຢູ່ເຊໂປນ. ໂອ້ ໄປຮຽນຕໍ່ເຊໂປນນີ້. ຈົບ ມ.4 ຢູ່ພີ້. ເຮົາກໍຖ່າຍ ນອນຢູ່ນີ້ບໍ່? ເບະປານໃດ? ໂອ້ ຜູ້ຈົບຜູ້ງາມ ຫາກິນເອງເລີຍບໍ່? ແມ່ນບໍ່? ສາວບ້ານໃໝ່ພະບັງ. ຊື່ຫຍັງ? ນ້ອງຊື່ຫຍັງ? ນ້ອງຊື່ຫຍັງລະ? ບໍ່ ນ້ອງບໍ່ຢາກຖ່າຍ. ໂອ້ ນ້ອງບໍ່ຢາກຖ່າຍ ແຕ່ອ້າຍພີ້ຢາກຖ່າຍ. ອ້າຍຢາກຖ່າຍເດ້ຊະ. ໂອ້ ບໍ່ເຄີຍເຫັນສາວງາມປານນີ້ຈັກເທື່ອເນາະ. ໂອ້ ໄປຢູ່ຊິເລີມາຫວາ? ຮຽນເຊໂປນບໍ່? ໂດຍ. ຈັກປີຮຽນເຊໂປນ? ບໍ່ ມີແຕ່ຮຽນຢູ່ນີ້. ຈົບ ຮອດ ມ.6 ກັບ ມ.7 ຕໍ່ຢູ່ເຊໂປນ. ໂອ້ ມ.7 ຕໍ່ຢູ່ເຊໂປນ. ຈົບແລ້ວບັດນີ້? ເອົາຄື ຢາກໄປຮຽນຫຍັງຕໍ່ບັດນີ້? ຍັງບໍ່ຮູ້. ຍັງບໍ່ຮູ້ເທື່ອ. ຢູ່ບ້ານໄປກ່ອນ ຂາຍເຄື່ອງໄປກ່ອນເນາະ. ເອົາເຊໂປນບໍ່ເຄື່ອງນີ້? ເຈົ້າເປັນລູກສາວຫຼ້າບໍ່? ລະຍ່ອຍບໍ່? ບໍ່ແມ່ນບໍ່? ກ້ອນກຸງ ກ້ອນກຸງບໍ່? ໂອ້ ລູກສາວກົກ ຂາດອງດົກ. ໂອ້ ມີແຟນແລ້ວບໍ່? ມີແລ້ວ. ໂອ້ຍ ນ້ອງບໍ່ຢາກຖ່າຍ. ນ້ອງຢາກຖ່າຍ ອ້າຍຢາກຖ່າຍນະ. ນ້ອງບໍ່ຢາກຖ່າຍ ອ້າຍຢາກຖ່າຍເດ້. ໂອ້ຍ ຜູ້ຈົບຜູ້ງາມຊິບໍ່ມີແຟນແລ້ວກໍບໍ່ມີເຈົ້າຂອງ ນ້ຳດື່ມ ບໍ່ຊ່າງຊິວ່າເນາະ. ນ້ຳດື່ມຂາຍຕຸກເທົ່າໃດ? ຕຸກເທົ່າໃດນ້ຳດື່ມ? ຕຸກໃຫຍ່ 10 ຕຸກໜຶ່ງ 10 ພັນ. ພາສາບຣູວ່າແນວໃດ 10 ພັນ? ຮະ? ຮະ? ສາບຣູວ່າຈັ່ງໃດ? ສາບຣູ ບາດຈິດບໍ່? ແມ່ນເລີຍຊະ. ບໍ່ ອ້າຍ ນ້ອງອາຍກ້ອງ ປົກກະຕິນ້ອງບໍ່ເຄີຍເຂົ້າກ້ອງຢູ່ໃສ. ບໍ່ເຄີຍ ເຮົາແລ້ວແຮ່ງເຮົານະ. ເຂົ້າທຳອິດຕໍ່ໄປເຈົ້າກໍລຶ້ງແຫຼະ. ບໍ່ເຄີຍ ເຂົ້າແລ້ວກໍດັງເລີຍ. ດັງ ບໍ່ ບໍ່ຢາກດັງ. ດັງໄຟໜຶ່ງເຂົ້າ ບໍ່ແມ່ນດັງແນວອື່ນ. ບໍ່ຢາກດັງກໍອ້າຍກໍໃຫ້ດັງໃຫ້ໄດ້ຊະເນາະ. ທີ່ໄດ້ເຄື່ອງລາວ ຄືບໍ່ຫາ ອັນ ເຈົ້າອ້າຍມາແຕ່ໃສລະ? ອ້າຍບໍ່? ມາແຕ່ເມືອງນອງ. ອ້າຍມາແຕ່ເມືອງພີນ. ມາແຕ່ເມືອງພີນ ນັດກັນເຈີກັນແລ້ວມາເຈີ ມາເຈີກັນຢູ່ພີ້. ອັນນີ້ບໍ່ 10 ພັນນະ? ນ້ຳເຢັນມີບໍ່? ຕູ້ເຢັນມີບໍ່? ມີ ມີເນາະ. ແຊ່ຢູ່ນີ້ບໍ່? ອໍ ຢູ່ຕູ້ ແຊ່ໃສ່ໃຈນ້ອງໄດ້ບໍ່? ຮະ? ໄດ້ບໍ່? ໂອ້ຍ ແຊ່ໃສ່ໃຈນ້ອງມັນຈັ່ງຫວານ. ຫົວໃຈນ້ອງສີຫຍັງ? ສີຊົມພູ. ໂອ້ຍ ສີຊົມພູຫວາ? ຮະ? ວ່າງຢູ່ບໍ່ຫົວໃຈນະ? ພໍວ່າງຈັກຫ້ອງໃຫ້ອ້າຍເຂົ້າໄປຢູ່. ເອົາ ເຈີບ່າວຕຸກຈີບສາວອີກແລ້ວ. ໂອ້ ຜູ້ຈົບຜູ້ງາມເນາະ ເປັນລູກສາວກົກອີກ. ຊື່ແນວເລີວະ? ຊື່ຫຍັງ? ນ້ອງຫຍັງລູກ? ຊື່ວັນ. ຊື່ວັນ. ໂອ້ ຊື່ວັນ. ບໍ່ມີວັນໃດຂ້ອຍຊິບໍ່ຄິດຮອດແລ້ວ. ຊັນເດ. ໂອ້ຍ ໄມ່ມີວັນໃດທີ່ສັນຈະໄມ່ໄດ້ຄິດເຖິງເທີ. ເດ້ ເນາະ ສາວວັນເນາະ ຄິດຮອດທຸກມື້. ໃຊ່ ຄິດຮອດຕະຫຼອດ. ເຝົ້າຮ້ານທຸກມື້ເລີຍບໍ່? ຂາຍເຄື່ອງ ບໍ່ໄດ້ໄປໄຮ່ເລີຍ. ບໍ່ໄດ້ໄປໄຮ່ໄປສວນ. ອໍ ພໍ່ແມ່ມອບໜ້າທີ່ໃຫ້ເຝົ້າຮ້ານເນາະ ຂາຍເຄື່ອງເນາະ. ເອົາລົງດີກວ່າມື້ນັ້ນຫຼາຍ. ບໍ່ ບໍ່ຢາກເບິ່ງກ້ອງ. ຈ້າ ບໍ່ຢາກເບິ່ງກ້ອງ. ເບິ່ງອ້າຍກໍໄດ້ໄປ. ມັນເບິ່ງກ້ອງ ມັນຊິງາມ ເບິ່ງອ້າຍນີ້. ໂອ້ຍ ມັນຈະງາມຂຶ້ນ. ເອົາເຄື່ອງຂອງມາຂາຍຢູ່ນີ້ເນາະ. ໄປຮັບມາໃສ່ເຊໂປນບໍ່? ແມ່ນບໍ່? ເອົາໄປເລີຍ ໄປລົດຈັກ ຫຼືໄປນຳລົດໃຫຍ່ ຝາກນຳລົດໃຫຍ່ບໍ່ດອນບໍ່? ເອົາ ປົກກະຕິຢູ່ອ້າຍຖ່າຍຮອດຈັກໂມງ ແບບຈັກຊົ່ວໂມງ? ຖ່າຍຜູ້ດຽວຫະ? ຖ່າຍຜູ້ດຽວບໍ່? ແບບ ອ້າຍຖ່າຍໝົດມື້ກໍໄດ້. ບໍ່ ນ້ອງບໍ່ຢາກຖ່າຍເບິດມື້ຫະ. ເອົາປະມານ 10 ນາທີຊະ ເອົາ ເນາະ. ໂອ້ຍ ໄປສຳພາດສາວວັນກ່ອນ. ອັນນີ້ບໍ່ ບ່ອນນ້ອງນອນ ນອນຢູ່ນີ້ເລີຍບໍ່? ແມ່ນບໍ່? ໂອ້ ນອນເຝົ້າຮ້ານ. ໂອ້ຍ ສຳພາດຢູ່ຫັ້ນກໍໄດ້. ມາຊະ. ໂອ້ຍ ກໍແຮ່ງດີແລ້ວວະ. ຂອບໃຈຫຼາຍໆ. ຂອບໃຈຫຼາຍໆທີ່ໃຫ້ສຳພາດ. ນີ້ປະມານ 10 ນາທີເນາະ. ອ້າຍບໍ່ຢູ່ດົນດອກ ຄັນຢູ່ດົນຢ້ານມັກນ້ອງ. ໂອ້ ຢູ່ດົນນີ້ຈີບເລີຍເດ້. ໂອ້ ເຊັດບັດນີ້ນ້ອງຊາຍເພິ່ນ. ໂອ້ ນີ້ຂາຍເຄື່ອງ ເອົາມາແຕ່ເຊໂປນບໍ່? ເຄື່ອງນີ້. ໂດຍ. ໂອ້ ເອົາມາແຕ່ເຊໂປນ. ດຽວ FC ອ້າຍມາ ເຂົາເຈົ້າຊິແວ່ຮ້ານເຈົ້າ. ໂອ້ຍ. ມາແວ່ຊື້ໂລດເດີ. ເຄື່ອງຂອງຕ່າງໆ ຮ້ານນ້ອງວັນ ເພິ່ນຢູ່ບ້ານໃໝ່ຜາບັງ. ບ້ານໃໝ່ແມ່ນບໍ່? ບ້ານໃໝ່ຜາບັງເນາະ. ບ້ານໃໝ່ຜາບັງພີ່ນ້ອງເນາະ. ຫຼືເຂົາເອີ້ນວ່າບ້ານໃໝ່ຜາແດງບໍ່? ບ້ານໃໝ່ຜາບັງນີ້ແຫຼະ. ທາງໄປບ້ານຜາບັງພີ່ນ້ອງເນາະ ໄປເສັ້ນນີ້ເນາະ. ມາແວ່ອຸດໜູນນ້ອງເພິ່ນໄດ້ເດີ ເພິ່ນມີຄົບໝົດເລີຍເນາະ ເຄື່ອງຂອງ ເບ ເປັນນ້ຳ ນ້ຳຫວານ ຂະໜົມ ເປັນຫຍັງຕ່າງໆ ຄົບໝົດເລີຍ. ນ້ຳມັນກໍຂາຍເນາະ ລິດຈັກພັນລະ? ຢູ່ນີ້ຫາກໍຕ້ອງຂາຍ 28 28 ພັນບໍ່? ໂອ້ ຖືວ່າຖືກເນາະ. ຖືກເດ້. ຖືກກວ່າ ເຮົາກາຍມາເທົ່າໃດ? 30. ເຮົາກາຍມາ 30. ອ້າວ ແຖວໃດ? ບ້ານນ້ຳໂທນ. ນ້ຳໂທນ. ອໍ. ບ້ານນ້ຳໂທນ ບ້ານ ເຈົ້າຂາຍ 28. ບ້ານທ່າແດງ. ມີ ເຂົາເຈົ້າຈະຂາຍແພງບາງບ້ານ ບໍ່ຮູ້ຄືກັນ. ແຕ່ບ້ານນີ້ແມ່ນ ຖ້າສົມມຸດເຮົາຂາຍແພງນີ້ບໍ່ໄດ້ຂາຍເນາະ. ແມ່ນ ເພາະວ່າມັນມີຫຼາຍຮ້ານ. ເອົາລູກຄ້າ ເອົາລູກຄ້າ. ເອົາລູກຄ້າເນາະ. ເອົາ ລາວຂາຍນ້ຳມັນຖືກເດີ ລາຄາກັນເອງກັນເອງ. ມາອຸດໜູນຊ່ອຍລາວ ເພິ່ນເລີ່ມກາຍມາ. ຮອດ 10 ນາທີແລ້ວບໍ່ຈັກ. ຍັງ. ໂອ້ຍ ຫາກໍ 6 ໜຶ່ງ ຫາກໍ 6 ນາທີນີ້ ຈະເບິ່ງໂລດນີ້. ນີ້ເຫັນບໍ່ນີ້? ໂອ້ຍ. ຮະ ຫາກໍຮອດ 6 ນາທີເນາະ. ເອົານັ່ງຊະ ກະເທີນລະນັ່ງ. ຕະກູວາຍ. ເອົາຢືນກໍໄດ້ ໜ້າຮັກເນາະ. ຈັກຊິອຸດໜູນນ້ຳໃສ່ເພິ່ນກໍໄດ້. ປັບໝາກສິບ. ເອົານ້ຳເຢັນກ່ອນເນາະ. ໃສ່ນ້ຳເຢັນຢູ່ນີ້ບໍ່? ຢູ່ໃຈລາວພຸ້ນນ້ຳເຢັນ. ໃຈເຈົ້າບໍ່? ຢູ່ໃຈນ້ອງ ຢູ່ໃຈນ້ອງ ເອົາອອກມາເລີຍ ເອົາມາໃຫ້ອ້າຍ. ຮະ ຢູ່ໃສ? ເອົາໃຫ້ອ້າຍນີ້ ເອົາໃຫ້ອ້າຍນີ້. ຢູ່ຕູ້. ເອີ ຢ່າໃຫ້ນ້ອງໄຂ. ໂອ້ຍ ອ້າຍໄຂເລີຍກໍໄດ້. ບໍ່ແລ້ວ ເຈົ້າຂອງຮ້ານແຫຼະໄຂ. ໂອ້ ເຈົ້າຂອງໄຂ. ເອີ ເອົາເລີຍບໍ່? ເອີ ຕຸກດຽວບໍ່? ແມ່ນ ແຕ່ມັນບໍ່ໄດ້ແຊ່. ເອົາແລ້ວ ເອົາ ໃຜເອົາກ່ອນຜູ້ນັ້ນໄດ້ປຽບເດີ. ໂອ້ ເຮົາກໍກິນນຳໂຕໂລດແຫຼະ. ຫອມເນາະ. ຫອມບໍ່? ຫອມ. ນ້ຳພະໂລມາຄຳ ຫອມທີ່ສຸດເລີຍ. ລອງຊີມກ່ອນ. ອ່ະ ໃຫ້ເຈົ້າຊີມກ່ອນ. ໃຫ້ກິນເລີຍ. ໃຫ້ກິນເລີຍບໍ່? ແທ້ບໍ່? ຂອງຊື້ຂອງຂາຍເນາະ. ຄືວ່າມື້ນັ້ນນ້ອງເຫັນຈຸອ້າຍອັນ ບ່ອນບ້ານທ່າແດງບໍ? ນັ້ນຫະ. ບ້ານທ່າແດງ. ໂອ້ ແມ່ນແຫຼະ. ເຈົ້າໄປໃສມາ? ພໍດີ. ໃສ? ເພາະວ່ານ້ອງອັນເຫັນຜ່ານໆ ກໍ ເຈົ້າຂີ່ລົດໄປເລີຍ? ນ້ອງບໍ່ຮູ້ດອກວ່າ ແມ່ນຈຸອ້າຍເນາະ ມັກຖ່າຍຄລິບບໍ? ໂອ້ ຂີ່ລົດຈຸອ້າຍໄປທ່ອງທ່ຽວຊື່. ແມ່ນ. ຕາມຫາລັກແທ້. ເຈົ້າຂີ່ລົດຈັກບໍ່? ແມ່ນ ນ້ອງເຫັນຜ່ານໆ. ເຫັນຜ່ານໆເນາະ. ໂອ້ ຄັນຮູ້ຈັກກັນແບບນີ້ຊິເອີ້ນຊື່ດຽວແລ້ວ. ແມ່ບໍ່? ຍ່າ. ຍ່າບໍ່? ບ້ານສວນຍ່າ. ເອີ ບ້ານສວນ. ຫຼານສາວງາມເນາະ. ອໍເນາະ. ແຕ່ແມ່ຈູນີ້ ບຸດສະຫຼະຈະດົງ. ອໍ ໂອ້ ຖືພາຄັກແທ້. ເອົາ ສຳພາດຫຼານສາວກ່ອນເດີ. ໂອ້ ເຈົ້າ ເປັນຫຍັງໄດ້ແມ່ເຖົ້າ ຈະຖືພາຖືສຽມ. ເຈົ້າເດ້ເນາະ ເຈົ້າ. ເອີ ເຈົ້າ. ເຈົ້າເນາະ. ອໍເນາະ ເຈົ້າເນາະ. ອໍເລີເຈົ້ານີ້. ອໍ ນັ່ງເຊົ້າ ເອີ ເຊົ້າ ຕະເບິ່ນເຊົ້າໄດ້ ອໍເລີ. ຕະເບິ່ນເຊົ້າເນາະ. ອໍ ຮຽນຫາກະຈົບ ມ.7 ແລ້ວກໍມາຢູ່ບ້ານ. ຈະໄປຮຽນໃສຕໍ່ບໍ່? ຍັງບໍ່ຮູ້. ຍັງບໍ່ຮູ້ເລີຍ. ຄິດໄວ້ແລ້ວບໍ່ວ່າຈະຮຽນຫຍັງ? ກໍຄິດຢູ່. ຢາກຮຽນຫຍັງເອົາບັດນີ້? ຂາຍເຄື່ອງ ຄ້າຂາຍ ຫຼືວ່າຢາກຮຽນແພດ ຮຽນໝໍ? ຮຽນຕຳຫຼວດ ທະຫານ. ຕຳຫຼວດ ທະຫານແບບຊີ້ນາ. ອໍ ກໍຄິດຢູ່ ແຕ່ຢ້ານ ຕົ້ນທຶນ ຈັກຊິໄດ້ໄປຫຼືບໍ່ ແມ່ນນີ້ຫະ. ເອີ ບໍ່ມີຜູ້ສົ່ງເນາະ ແຕ່ກໍຢາກຮຽນຢູ່ແມ່ນບໍ່? ແຕ່ວ່າຢ້ານຕົ້ນທຶນພີ່ນ້ອງເນາະ. ຕົ້ນທຶນ ສ່ວນຫຼາຍເຂດຊົນນະບົດນີ້ ເຂົາເຈົ້າຈະໃຫ້ລູກອອກໂຮງຮຽນ ແລ້ວມາກະຂາຍເຄື່ອງຢູ່ເຮືອນ ຫຼືວ່າເຮັດວຽກເຮັດງານຢູ່ເຮືອນເນາະ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ອັນນັ້ນຄືວິຖີຊີວິດຂອງເຜົ່າບຣູ ແຕ່ທຸກມື້ນີ້ກະເຂົາເຈົ້າເລີ່ມຫັນມາແບບທາງທັນສະໄໝໜ້ອຍໜຶ່ງເນາະ ເພາະວ່າເຂົາເຈົ້າມີໂທລະສັບ ມີເຄືອຂ່າຍ ມີຫຍັງຕ່າງໆ ກໍສາມາດຂາຍເຄື່ອງອອນລາຍອີ່ຫຍັງກໍໄດ້ເນາະ. ໜ້າຕາຄືເຈົ້ານີ້ຂາຍເຄື່ອງອອນລາຍກໍໄດ້ເດ້ ເນາະ ງາມໆນີ້ ໂປຣໂມດ ໄລຟ໌ສົດຂາຍເລີຍ ໄລຟ໌ສົດຂາຍເລີຍ ແມ່ນບໍ່? ອັນນີ້ເຄື່ອງເຈົ້າລະບາດນີ້ ເອົາມາຂາຍລະບາດ ໄລຟ໌ສົດຂາຍເລີຍກໍໄດ້ ໄລຟ໌ສົດຂາຍເຄື່ອງໂລດ ເຈົ້າບໍ່ຕ້ອງ ແບບອາຍກ້ອງ ຄືແບບອາຍຖ່າຍນຳ ເຈົ້າ ຕອນທຳອິດເຈົ້າຕ້ອງຝຶກຊະກ່ອນເນາະ ເຈົ້າຕ້ອງ ດົນໄປມັນຍັງຊິລຶ້ງ ຊື້ແວ່ນໃຫຍ່ໆມາ ອັດປະຕູ ແລ້ວກໍເປີດໄຟ ແລ້ວກໍໄລຟ໌ຜູ້ດຽວ ເວົ້າຜູ້ດຽວ ເວົ້ານຳແວ່ນນັ້ນແຫຼະ ໃຫ້ມັນຄ່ອງແຄ້ວກ່ອນເນາະ ແລ້ວກໍໄລຟ໌ນຳໂທລະສັບກ່ອນ ເວົ້ານຳໂທລະສັບ ປຸບຜູ້ດຽວ ຄືບໍ່ ບໍ່ຄື ດົນໆໄປແລ້ວເຈົ້າຈະລຶ້ງເລີຍ ເກີດຄວາມລຶ້ງເຄີຍ ແລ້ວເຈົ້າກໍຈະຊິນບາດນີ້ເນາະ ເຮັດຫຍັງກໍໄດ້. ບ້ານເຈົ້າມີບໍ່ຄົນໄລຟ໌ສົດ ຄົນຂາຍເຄື່ອງ ມີບໍ່? ມັນກໍມີ ແຕ່ເຂົາເຈົ້າບໍ່ໄດ້ຢູ່ບ້ານ. ອໍ ມີນະ ບໍ່ກ່ຽວດອກນ້ອງ ຄະແນນກ້າເຮັດກ້າສະແດງອອກ ເຈົ້າໄດ້ໄປຮຽນໃນເມືອງແລ້ວເຈົ້າຊິຮູ້ດອກ ຄົນໃນເມືອງໃຊ້ຊີວິດຈັ່ງໃດເນາະ. ພວກເຈົ້ານີ້ໄປຢູ່ໃນເມືອງນີ້ບໍ່ຮູ້ເລີຍເດ້ນີ້ເດ້ ມາຢູ່ເຂດນີ້ເດ້. ໂອ້ ຄິດວ່າເປັນຄົນໃນເມືອງແລ້ວເດ້ນີ້. ຕາດັງເດ້ວ່າບ້ານໃໝ່ນີ້. ກຳລັງດັງເນາະ. ບ້ານໃໝ່ມີແຕ່ຜູ້ສາວງາມເນາະ. ມາເຈີຄົນແລກນີ້ກໍຍັງງາມເລີຍ. ບໍ່ ບາດຕາຍັງບໍ່ພໍ ບາດໃຈພ້ອມ. ແນ່ ເວລາຍິ້ມນີ້ບາດໃຈ ໂອ້ຍ ໃຈລະລາຍ. ຜູ້ບ່າວມາຫາຢູ່ບໍ່? ຮະ ອີຫຍັງ? ອ້າຍກຳລັງຊິຈ່າຍເງິນ. ນ້ອງບໍ່ຢາກຖ່າຍແລ້ວ ມັນດົນແລ້ວ ມັນດົນແລ້ວ. ເອີຍ ຫາກໍໄດ້ 8 ນາທີ. ໂອ້ຍ 8 ນາທີ. ຈ່າຍຄ່ານ້ຳເສຍ. ມື້ໜ້າຊິມາອຸດໜູນໃໝ່ເດີ. 10 ພັນ ຄັນຕຸກນີ້ ນີ້ແນ່ ຄັນຕິດໜີ້ຕ້ອງໃຊ້ ແຕ່ຕິດໃຈຕ້ອງເບິ້ນ. ນັ້ນ ເອົາ 20 ພັນເນາະ. ຂອບໃຈ. ເອົາເລີຍເຈົ້າຕຸກນີ້ ໂຕບໍ່ເຢັນເລີຍເຮົາເນາະ. ຮະ? ໂຕບໍ່ເຢັນເລີຍເຮົາ. ເຮົາກໍກິນນຳກັນນີ້ແຫຼະ. ເວົ້າຢອກ ເວົ້າຢອກ. ມື້ໜ້າແລ້ວ ຮູ້ແລ້ວບ່ອນຊື້ ຊື້ນ້ຳມັນມາຊື້ຢູ່ນີ້. ເຂົາຊິບໍ່ເຕີມດອກ ເຂົາຊິຈົ່ງໄວ້ປະມານລິດ 2 ລິດ ແລ້ວມາເຕີມຢູ່ຮ້ານເຈົ້າ. ເຕີມມາແຕ່ເຊໂປນ ແລ້ວກໍມາເຕີມຢູ່ນີ້ເລີຍ. ສະບາຍ ສະບາຍ. ລິດໜຶ່ງ 28 ພັນກີບ ທຸກຄົນ. ນ້ອງເພິ່ນບໍ່ໄດ້ຂາຍເອົາເງິນຫຼາຍດອກ ເອົາເງິນ ເອົາໃຈລູກຄ້າ ເອົາໃຈຄົນເດີນທາງ. ເອົາ ໃນລະຫວ່າງການເດີນທາງມາ ແວະຊື້ນ້ຳກັບບ່າວຕຸກ ເຈີຜູ້ສາວງາມບ້ານປ່າອີກຜູ້ໜຶ່ງທຸກຄົນນີ້. ເອົາ ລໍຖ້າມື້ໜ້າແລ້ວມາຫາຈັ່ງແວະອີກ ມາເທື່ອໜ້າຈັ່ງແວະຫາລາວ ມາຊື້ນ້ຳດື່ມຊື່ໆ ເຈີ. ຈົບ ມ.7 ແລ້ວເປັນຜູ້ສາວກຳພ້າແມ່ ກຳພ້າພໍ່ເນາະ. ພໍ່ ກຳພ້າພໍ່ ພໍ່ເສຍຊີວິດແລ້ວ ອາໄສຢູ່ນຳຍ່າຫັ້ນແຫຼະ ຂາຍເຄື່ອງໄປນຳທຸກຄົນ. ຮຽນຈົບ ມ.7 ຮຽບຮ້ອຍນະ ຄືຄົນໃນເມືອງນະ. ເອົາ ອັນນີ້ຄືສາຍທາງລະຫວ່າງພະບັງກັບລະໂກທຸກຄົນ ກໍຈະຜ່ານຄູນ້ຳລົ້ນທີ່ເຊບັງເຫງ ທີ່ມີທຳມະຊາດງົດງາມ. ເອົາກະຈົກ ເອົາແຮ່ ເອົາຊາຍໄປສ້ອມແປງທາງຕ່າງໆ. ຕອນນີ້ເຮົາເລີ່ມ ເຮົາມາຮອດເຂດພູ ເຂົາເອີ້ນພູລະເຊິນເດີນີ້ເດີ. ທຸກຄົນກໍທ່ຽວໄປທ່ຽວມາເສັ້ນທາງສາຍນີ້ຫຼາຍ. ເສັ້ນທາງກໍໄດ້ຮັບການປັບປຸງປູແປງໃໝ່ລະ ແຕ່ແຕກຕ່າງກັບປີກ່ອນໆ ທີ່ບ່າວສີຫອມທ່ຽວທາງສາຍນີ້ໄປລະໂກ ໄປຜູ້ດຽວເດ້ ໄປກັບບ່າວຕຸກກໍໄປແລ້ວ ໄປກັບບ່າວນົດກໍໄປແລ້ວນະ. ຈະເປັນເສັ້ນທາງທີ່ສູງຊັນ ໃນຊ່ວງໜ້າຝົນນະ ມີແນະນຳໃຫ້ໄປຜູ້ດຽວເດີທຸກຄົນເດີ. ແຕ່ວ່າຊ່ວງນີ້ມັນແດດ ກະເສັ້ນທາງກະພໍໄປພໍມາຢູ່ ຈະມີຫີນເຊາະເຈີນ. ລົດນີ້ ລົດຈັກນີ້ໄປເກຍຕ່ຳ ເລກ 1 ເລກ 2 ໄດ້ຂຶ້ນພູນີ້. ແຕ່ກະໂຊກດີ ແຕ່ມັນມີຂີ້ຫີນຫຼາຍ ມັນກະເລີຍມີມື່ນທຸກຄົນ ເວລາຝົນຕົກນະ. ອັນນີ້ຄືເສັ້ນທາງລະຫວ່າງບ້ານໃໝ່ ໄປຫາບ້ານໂຊກລ້ຽວ. ຂຶ້ນໄປນີ້ຈະຮອດບ້ານທຳອິດກໍຈະເປັນບ້ານໂຊກລ້ຽວນະ. ຣີວິວເສັ້ນທາງໄປໃຫ້ເບິ່ງພ້ອມ. ບາງເທື່ອຜູ້ໃດຈະໄປຈະມາທາງເສັ້ນທາງສາຍນີ້ກະສາມາດຕິດຕາມເບິ່ງສະພາບທາງໄດ້. ນີ້ ໂອ້ໂຫ ໂອ້ໂຫ ມັນລັດຊື້ຢູ່ນີ້ເດ້ແຕ່ເກົ່າ. ແຕ່ເກົ່າແມ່ນຂຶ້ນໄປນີ້ທາງ ເພິ່ນກໍເຮັດໂຄ້ງໃໝ່ເພື່ອຂຶ້ນສະບາຍເດ້. ແຕ່ກໍລົດໃຫຍ່ທ່ຽວຫຼາຍ. ໂອ້ ເສັ້ນທາງໂຄດຫຼາຍ. ແຕ່ວ່າຍາມຝົນນີ້ມີແນະນຳເນາະ ໄປຜູ້ດຽວນະ ໄປຜູ້ດຽວໜ້າຈະມີລອດນະ. ໂອ້ ສູງຊັນໄດ໋ ຂ້ອຍຍັງເຊື່ອເລກ 1 ຢູ່ນີ້. ອຶບ ໂອ້ໂຫ. ຈະເປັນເຂດພູທີ່ສູງຊັນ ໃຊ້ເວລາປະມານ 2-3 ນາທີເພື່ອຊີວິດພູນີ້. ມັນລະດັບດຽວກັບພູຕາຍົງຢູ່ເມືອງນອງ. ພຸ້ນ ບ່າວຕຸກວິຖີລາວມາຮອດກ່ອນແລ້ວ. ອ້າວ ແຕ່ມັນໄດ້ອົດທົນໃນການເດີນທາງທຸກຄົນ. ມາຮອດນີ້ນີ້ຈະເປັນອັນເຂດແດນລະຫວ່າງບ້ານຕະເປືອກັບບ້ານໃໝ່ຜາບັງ. ນີ້ ໂອ້ ກ້າວເຂົ້າສູ່ເຂດກຸ່ມບ້ານ ປື້ອ. ນີ້ ມາຮອດນີ້ຈະເຫັນພູຫົວໂລ້ນໄດ໋ ມາຮອດນີ້ໄດ໋. ໂທ້ ທຳມະຊາດ. ຢູ່ເຂດນີ້ຈະເປັນພູທີ່ສູງກວ່າໝູ່ລະໜ່ວຍນີ້ ເຂົາເອີ້ນວ່າພູລະເຊິນ. ເບື້ອງນີ້ຈະເປັນກຸ່ມບ້ານລະໂກ ແລ້ວເບື້ອງນີ້ກໍຈະເປັນກຸ່ມບ້ານຜາບັງ. ນີ້ ແບບດຽວກັບຢູ່ຫຼວງພະບາງບໍ ຢູ່ແຂວງຄຳມ່ວນນະ ສ່ວນຫຼາຍເປັນພູຫີນປູນ. ໂອ້ ປາດໂທ້ ເຮົາມາໃນມື້ປີກ່ອນໆ ແລ້ວມັນປ່າໄມ້ມັນຫຼາຍເນາະ. ມັນບໍ່ໄດ້ເປັນແນວນີ້ ອັນນີ້ເຂົາຈະຕັດໜ່ວຍພູນີ້ລົງຫຼາຍເລີຍ. ບໍ່ຊັ້ນລົດຂ້ອຍນີ້ຂຶ້ນບໍ່ໄດ້. ອໍ ຂຶ້ນບໍ່ໄດ້ແທ້ ເຫັນບໍ່ ຂ້ອຍປະລົດວິບາກຂ້ອຍນະ. ເພາະວ່າຍັງບໍ່ຮູ້ເສັ້ນທາງຢູ່ດອກ. ອັນນີ້ນີ້ຮູ້ເສັ້ນທາງແລ້ວ ມາໄດ້ ລົດວິບາກກໍມາໄດ້ ຖ້າຝົນບໍ່ຕົກ. ຄັນຝົນຕົກນີ້ຍອມຄືກັນເດີ. ຝົນຕົກນີ້ແລ້ວລຽບຮ້ອຍໂລດ. ອັນນີ້ກໍບໍ່ໄດ້ຖ້າອ້າຍພີ່ເພິ່ນເລີຍ ທັ່ງຂຶ້ນມາກໍໂລດ ຄັນບໍ່ທັ່ງບໍ່ໄດ້ໄດ໋ ວິບາກໄດ໋. ຜູ້ ເຫັນບໍ່? ພາທຸກຄົນໄປຍ່າງເບິ່ງທຳມະຊາດກ່ອນທຸກຄົນ ກ່ອນເດີນທາງນະ. ເຫັນຄວາມງາມກໍຈະໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ ຈະໄດ້ຮັບຊົມຢູ່ທາງບ້ານ ເພື່ອຜ່ອນຄາຍໃນເຮັດວຽກເຮັດງານ. ຜູ້ ບ້ານໃໝ່ຜາບັງຈະຢູ່ພຸ້ນລະ. ໂທ້ ງຽບຈິດເລີຍຂຶ້ນມາເຮົານີ້ ມັນຄືຄວາມງຽບສະຫງົບ ເຕັມຢູ່ປ່າແຖວນີ້ແຫຼະ. ນີ້ ແມວ ຫູຍ ໄດ້ໄປໃນນີ້ກໍມີຄວາມສຸກແລ້ວຂ້ອຍນະ ໄດ້ເຫັນທຳມະຊາດງາມ ໄດ້ເຫັນພູຜາປ່າດົງນະ ເຫັນວິຖີຊີວິດທີ່ແປກຫູແປກຕາ. ແມວ ຫູຍ ນີ້ນະທຸກຄົນເອີຍ ເສັ້ນທາງນະ ແບບດຽວກັບພູເກົ້າຫຼັກຢູ່ພາກເໜືອຂອງປະເທດລາວເລີຍ. ຖ້າມາຍາມເຊົ້າເຮົາຈະໄດ້ຍິນສຽງນົກຮ້ອງ. ເອົາ ເປັນພູຂັ້ນກາງລະຫວ່າງຕາແສງຜາບັງ ຈຽງຕູບ ກັບຕາແສງລະໂກ. ເຂົາປະກາດລຽບຮ້ອຍແລ້ວ ຫວານຊື່ນ. ເບື້ອງນີ້ຕະຄາພູນີ້ ເຂົາເອີ້ນວ່າເຂດຕາແສງຜາບັງ ຈຽງຕູບ ທຸກຄົນນີ້. ເບື້ອງນັ້ນແຫຼະ ຄາບ້ານລະອານໄປ ກໍຈະເປັນຕາແສງລະໂກເດ້. ເອົາ ເປັນຕາແສງຂຶ້ນທຸກຄົນ. ໄປ ເດີນທາງຕໍ່ທຸກຄົນ ໄປພຸ້ນແຫຼະ ພົບກັນໃໝ່ຢູ່ບ້ານພີເລີບຸ ບ້ານໂຊກຫຼຽວ. ເດີນທາງໄປເລື້ອຍໆ.